ເນາະ ປ້າ ແຕ່ບັນຍາກາດຍາມເຊົ້າໆເນາະ ພໍ່ແມ່ພີ່ນ້ອງ. ເມື່ອວານນີ້ໄປລ້າງຖ້ວຍໝົດມື້ ລ້າງຖ້ວຍແລ້ວກະມ້ຽນເດີ່ນມ້ຽນໂຕະມ້ຽນຕັ່ງເຂົາແຫຼະ ພໍ່ແມ່ພີ່ນ້ອງ. ກໍເລີຍບໍ່ໄດ້ມາເນາະ ເພາະວ່າທາງສາວຫຼ້ານີ້ເອົາເງິນເຂົາໄປກິນກ່ອນແລ້ວ ກິນໝົດແລ້ວ ແລ້ວບັດນີ້ເຂົາກໍເລີຍໂທໃຫ້ໄປລ້າງຖ້ວຍລ້າງຈານໃຫ້ເຂົາເນາະ. ຖ້າວ່າທາງສາວຫຼ້າຍັງບໍ່ທັນເອົາເງິນເຂົາ ເພາະວ່າໄປຍ່າງ ພໍ່ແມ່ພີ່ນ້ອງ ກໍເລີຍບໍ່ໄດ້ມາທາງເຮືອນສາວສາ ພໍ່ແມ່ພີ່ນ້ອງເອີຍ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ໂດຍເນາະ ກະທາງເມື່ອວານຊືນທີ່ວ່າທາງສາວຫຼ້າມອບເງິນໃຫ້ນ້ອງທົງແລ້ວເນາະ. ພໍດີທາງສາວຫຼ້າກໍອອກໄປສາກໂທລະສັບ ແລ້ວພໍດີເຈົ້າຂອງເຮືອນງານແຕ່ງທີ່ວ່າສາວຫຼ້າເອົາເງິນເຂົາແຫຼະ ເພາະວ່າເຂົາຈ້າງໃຫ້ລ້າງຖ້ວຍຫຍັງນະ ໃຫ້ໄປລ້າງຖ້ວຍໃຫ້ເຂົາເນາະ ເພາະວ່າເຂົາກໍບໍ່ໄດ້ຈ້າງຜູ້ໃດຫັ້ນນະ ເຂົາກໍຈ້າງຢາກຊ່ອຍເຮົາຫັ້ນນະ ແບບວ່າໃຫ້ເຮົາມີລາຍໄດ້ ກໍເລີຍຕ້ອງໄປລ້າງຖ້ວຍໃຫ້ເຂົາ ກໍເລີຍໂທບອກນ້ອງທົງແລ້ວ ວ່າຢູ່ງານແຕ່ງ ຄາເຮັດນັ້ນເຮັດນີ້ຊ່ອຍເພິ່ນຢູ່. ມື້ນີ້ກໍຕື່ນເຊົ້າມາກໍຖາມ ພໍດີໂທຖາມທາງນ້ອງພາມີວ່າ ມື້ນີ້ມີວຽກຫຍັງບໍ່ ໄດ້ເຮັດຫຍັງບໍ່? ທາງນ້ອງເພິ່ນກໍບອກວ່າບໍ່ມີຫຍັງເນາະ ແລ້ວໝົດແລ້ວ. ທາງສາວຫຼ້າກໍເລີຍເຮັດງານຕໍ່ໄປອີກ ຈົນມາເຫັນໃນຄລິບແລ້ວ ກໍເລີຍ ມື້ນີ້ກໍເລີຍເຂົ້າມາເບິ່ງວ່າແລ້ວລະບໍ່ ເຮືອນສາວສາເນາະ. ຈົນວ່າ ໂອ້ ໄດ້ເງິນແລ້ວບໍ່ມາໃກ້ ເພາະວ່າ ບໍ່ແມ່ນເດີ ພໍ່ແມ່ພີ່ນ້ອງເອີຍ ໄດ້ເງິນກໍມາໃກ້ຄືເກົ່າຫັ້ນແຫຼະ ເພາະວ່າເຮົາກໍໄປຮັບງານຄ້າງຄາຢູ່ ຕ້ອງໄປເຮັດໃຫ້ມັນແລ້ວ ຢ່າໃຫ້ເຂົາລືເຂົາສາ ວ່າສາວຫຼ້າຮັບງານແລ້ວບໍ່ແລ້ວຈັກເທື່ອ. ພໍໄດ້ເງິນແລ້ວໄປທາງອື່ນນະ ຈ່າຍເງິນເຂົາແລ້ວ ເຮົາຕ້ອງເຮັດງານໃຫ້ມັນແລ້ວ ໃຫ້ມັນອັນນີ້. ມາເບິ່ງປ້ານາງບັດນີ້ກະ ມາພໍດີ ມາຈອດລົດກະເຫັນປ້ານາງກຳລັງຫາຍຖ່ານ. ເອົ້າ ສະບາຍດີເດີປ້ານາງ. ໂດຍ ສະບາຍດີ. ຫາຍຖ່ານຜູ້ໃດນະ? ຂອງປ້າບຸນ ຫຍິບໃຫ້ປ້າບຸນ ເນາະ. ນີ້ ໄຂ່ກໍຍັງບໍ່ຮອດເຮືອນ ໝີ່ກໍຍັງບໍ່ຮອດເຮືອນ. ເອົ້າ ມັນລົງບ້ານຕິເນາະ. ສະແດງມັນລົງບ້ານ. ໂອ້ ຖ່ານງາມອີ່ຫຼີພໍ່ພີ່ນ້ອງເອີຍ. ເອົ້າ ກົ້ນມັນງາມເດ້. ກົ້ນຫຍັງເລີຍ ກົ້ນຫຍັງເລີຍ. ເອີ ຈັກໜ້ອຍຊິວ່າອີກແລ້ວເນາະ. ກິນເຂົ້າເຊົ້າແລ້ວ? ກະກິນແດ່ ກໍຄືບໍ່ໄດ້ກິນແດ່ຫັ້ນລະ ໃກ້ຊິກິນອີກຮອບສອງລະ. ສ່ວນຫຼາຍກໍ ອັນ ເລື່ອງເຮັດນັ້ນເຮັດນີ້ ສ່ວນຫຼາຍເຮົາກໍຊິແຊັດຖາມນ້ອງຖາມນຸ່ງກ່ອນເດ້ ແຕ່ລະເທື່ອກ່ອນເຮົາຊິໄປໃສກະ ຖ້າເພິ່ນວ່າບໍ່ມີວຽກ ເຮົາກໍໄປທາງອື່ນ. ປ້າບຸນເປັນຄົນເກັບ ປ້າເປັນຄົນຫຍິບໃຫ້. ຖາມປ້າບຸນບໍ? ແມ່ນ. ໂອ້ ປ້າບຸນກະ ຫຍິບໃຫ້ລາວ ລາວຊິບໍ່ພາເຂົ້າປ່າ. ເອີ ໃຫ້ລາວພາເຂົ້າປ່າບໍ? ແມ່ນ. ເຕົາໃຜນະ? ເຕົາເຈົ້າບໍ? ນະ ເຕົາອັນສຸກ ເຕົາບັກຫຳ. ເອີ ຄົນລະເຕົາບໍ່ເຈົ້າຫະ? ຄົນລະເຕົາດະ. ເອີ ຄັກເນາະ. ແລ້ວເຮົາ ບັດສົມມຸດເຮົາຊິມາເຮັດຢູ່ໃສຊະບັດນີ້? ຮະ? ເຮົາຊິມາເຮັດຖ່ານຢູ່ໃສບັດນີ້? ເຮົາກໍຕັດຟືນເລີຍເດ້. ເຮັດຢູ່ໃສເນາະບັດນີ້ຫາ? ມາເຮັດກັບປ້າກໍໄດ້ເດ້ ບໍ່ມີບ່ອນເຮັດ. ມັນບໍ່ມີບ່ອນກອງແລ້ວບັດນີ້. ເຈົ້າກອງແລ້ວ ເຮົາກອງຕໍ່. ເອົາວ່າຊັ້ນແລ້ວ ມັນກໍສາມັກຄີກັນເນາະ. ອັນເຮັດບ່ອນເອຊາເຢັນເນາະ ບ່ອນເອຊາບ່ອນເກົ່າລະນະ. ເອີ ຫັ້ນແຫຼະ ຫັ້ນກໍມີຢູ່ ເຕົາເກົ່າລາວເດ້. ເອີ ບຣ ບ່າວຫຼອດລາວກໍອອກມາແຕ່ປ່າ. ຢາກໄດ້ຟືນໃຫ້ສັ່ງບ່າວຫຼອດເດີ. ລົດເທົ່າໃດ? ຕິດຕໍ່ບ່າວຫຼອດກໍໄດ້ ລາວເປັນຄົນຕັດຂາຍ. ລົດເທົ່າໃດຫະ? ລົດ 150,000 ລາວວ່າ. ລົດ ລົດບໍ? ອ້າວ ກໍລົດຫັ້ນແຫຼ້ວ ລົດສ່ຳໃດ ບໍ່ ສ່ຳນັ້ນ ບ່າວຫຼອດ ເນາະ ບ່າວຫຼອດ. ລົດ ລົດບໍ? ເອີ ມັກສວດບໍ່ລາວວ່າ ຫຼືວ່າມັກຄະດີ? ເຮົາຢາກໄດ້ຢູ່ຈັກສອງສາມລົດ ເອົາມາສົມໃສ່ກັນ ແຕ່ວ່າເຮົາຊິໄປໃສວະ? ກໍນັ້ນແຫຼະ ເຮົາບໍ່ຮູ້ບ່ອນກອງຫັ້ນແຫຼ້ວ. ຜູ້ໃດ ບ່ອນຂອງອັນສາ ບ່ອນເກົ່າຫັ້ນເດ້ ມີຢູ່ໄດ໋ຂີ້ເລື່ອຍນະ. ໄປເບິ່ງກ່ອນແຫຼະ. ໄປ ປ້ານາງພາເຮົາໄປເບິ່ງແດ່ ເຮົາຊິໄດ້ຈູງລົດໄປນຳເດ້ ເຮົາຢ້ານໄອ້ເສືອນ້ອຍມັນ ອ້າວ ພ້ານະ ໂອ້ຍເນາະ ຜູ້ ພ້າງ່ວງຊ້ຳ. ຈັກຊິວ່າແນວໃດລະ ມຶນໆ ຫຼານກະ ເດັກນ້ອຍ ມັນເປັນເດັກນ້ອຍກຳລັງດື້ ກຳລັງອັນນີ້. ຫັ້ນເດ້ ຂ້າງອັນຖຽງເກົ່າຂອງສາວສາເດ້. ມີຢູ່ດາ ຂີ້ເລື່ອຍຢູ່ໃນຫັ້ນແຫຼະ ມັນແຈບແລ້ວ ແຕ່ວ່າລາວບໍ່ໄດ້ເຮັດດົນ. ບໍ່ໄດ້ແຊັດບອກຖາມລາວເນາະ. ໂອ້ຍ ລາວບໍ່ມາດອກ ລາວມີອາຊີບເຮັດແລ້ວ. ເອົາ ມາບໍ່ມາກໍຂີ້ເລື່ອຍເກົ່າເຂົາ ເຮົາກໍຕ້ອງບອກເຂົາກ່ອນແຫຼະ. ເຂົາກໍໃຫ້ ລາວບໍ່ກ້າຂົນເມືອດອກເນາະ. ບໍ່ກ້າຂົນເມືອ ເຮົາກໍຕ້ອງບອກເຂົາວ່າເຮົາຊິມາກອງຢູ່ໝ່ອງນີ້. ເຈົ້າກໍຮູ້ຈັກຢູ່ວ່າເປັນຫຍັງຄືບໍ່ບອກບໍ່ກ່າວ. ແມ່ນຢູ່ ເຈົ້າຫັ້ນອາດຊິບໍ່ຖື ແຕ່ວ່າແບບວ່າຄົນເຮົາມັນບໍ່ຄືກັນປານາງ. ເຮົາຕ້ອງບອກຕ້ອງກ່າວເຂົາກ່ອນ. ຖ້າເຂົາວ່າ ເຮັດໂລດ ຫຼືວ່າຖ້າວ່າລາວບອກວ່າ ໂອ້ ຂ້ອຍຍັງຊິມາກອງຢູ່ ອັນນັ້ນກໍ ເຮົາກໍບໍ່ເຮັດຫັ້ນນະ. ສະແດງວ່າ ໃຈຄົນເຮົາມັນຢາກແທ້ເກີນຈັ່ງເຖິງວ່າຊັ້ນແຫຼະ. ວ້າ ຖືກຕ້ອງແລ້ວນະ. ບໍ່ແມ່ນຊິເຮົາຊິ ແຕ່ວ່າມັນລົງປາກແລ້ວເວົ້າໄປໂລດເດ້. ບໍ່ແລ້ວ ເຈົ້າກັບມັນບໍ່ຄືກັນປານາງ. ເຂົາຈະຕາມສະບາຍໂລດ ຄັນແບບວ່າຄົນເຮົາເຈົ້າຂ້ອຍນີ້ກັນເນາະ. ແຕ່ວ່າເຮົາກໍບໍ່ຮູ້ຈິດໃຈໃຜຈິດໃຈມັນຫັ້ນນະ ຊິເອົາມາໃຫ້ມັນຄືກັນມັນກໍບໍ່ໄດ້. ຖືຜ້າໄປພ້ອມເລີຍ. ໄປປານາງ ໄປບ່ອນໄປບົນຜູ້ປະ ຢາກພາໄປເບິ່ງບ່ອນກອງນະ ບ່ອນເຕົາຖ່ານໄຟຟ້ານະ. ເນາະ. ດຽວຊິພາໄປ. ດຽວເຮົາຍ່າງໄປຫາໄປບົນ. ສອງຜົວເມຍເຮັດຫຍັງເດ້ ງົມໆເນາະ. ໂອ້ຍ ໜັກໃສ່ກັນຫາບ ຫຍາບໃສ່ກັນດຶງ ເຂົາເອີ້ນວ່ານີ້ແຫຼະເນາະ. ສະບາຍດີເດີ. ປ້າ ເປັນຈັ່ງໃດ ຢຽບໄມ້ຫາ ໄມ້ແທງຫາ. ບໍ່ ໄມ້ແທງຈະເປັນຈັ່ງໃດແດ່ລະ? ໄຄແດ່ແລ້ວ. ຍ່າງໄດ້. ໂອ້ຍ ຂະໜາດຈະເຈັບມື້ນັ້ນກໍຍັງຍ່າງເອົາ ຍ່າງເອົາຢູ່ເຫັນ. ໜ້າຈະກິນໄດ້ເດ້ ເລີຍ. ເດ້ ຕົວນັ້ນມັນຍັງເປັນໄຟຢູ່ເດ້ ປາບົນເດ້. ນີ້ແມ່ນບໍ່? ບໍ່ ຜູ້ ນີ້ ນັ້ນນະ ແມ່ນບໍ່? ຫຼືວ່າຖັງແດງໆ ນີ້ນະ ນີ້ ບໍ່ແມ່ນສາຖັງແດງໆເນາະ ນຶກວ່າເປັນໄຟ. ຖືກເອັນມັນ. ຖືກເອັນມັນ ແທງຊອດເລີຍບໍ່? ບໍ່ ແທງຂຶ້ນມາ. ເປັນຕາຢ້ານແທ້. ໜ້າກໍແວກ ພົມນ້ຳ ສັກຢາໃຫ້ລະບໍ່ເລີຍ? ບໍ່ເລະ. ພົມນ້ຳຮ້ອນ ພົມ ພົມຢ່າງດຽວ. ແບບມັນ ຟືນເຈົ້ານີ້ກໍຈັກໂລດນີ້ກອງນີ້? 4 ໂລດ. ຖືຂອງນ້ອງທົງເນາະ ກອງນະ. ກໍໄດ້ມາ 4 ໂລດ. ເຮົາບໍ່ໄດ້ຍ່າງໄປຫາແມ່ເຖົ້າຄຳ ກໍລືມ ບໍ່ໄດ້ຂຶ້ນເຮືອນລາວມື້ນະ ບໍ່ມີເງິນມື້ນະ ບໍ່ມີເງິນໄປຜູກແຂນ ກໍເລີຍບໍ່ໄດ້ໄປ. ຍາກນັ້ນຍາກນີ້ກໍດຽວໄປຜູກແຂນຍ້ອນຫຼັງແລ້ວກໍ ດຽວເຮົາໄປຜູກແຂນຍ້ອນຫຼັງ. ເດ້ ລາວນັ່ງຢູ່ນີ້ເດ້. ມາແລ້ວບໍ່? ເອົ້າ ຂ້ອຍວ່າລາວຍັງທັນໄດ້ມາ ຄືບໍ່ເຫັນ. ເອົາ ປາບົນ ເຮົາໄປກັນເດີ ເດີ ເອົາ ສູ້ໆເດີ ເຊົາໄວໆ ລູກຫຼານ. ຍ່າງມາຫາແມ່ເຖົ້າກັນ ບໍ່ໄດ້ໄປຂຶ້ນເຮືອນລາວ ແມ່ເອີຍ. ແມ່ເຖົ້າຄຽດເຮົາລະບໍ່ເນາະ? ເຮົາຄຽດແມ່ເຖົ້າກ່ອນນະສາວ. ອ້າວ ສະບາຍດີເດີ. ເປັນໃດແມ່ເຖົ້າ ຂຶ້ນເຮືອນໃໝ່? ເຮົາບໍ່ໄດ້ໄປ ເຮົາ ບໍ່ໄປ. ໂອ້ຍ ເຮົາຄາຫຼາຍອັນຫຼາຍແນວແມ່ເຖົ້າເອີຍ. ເຮົາກໍຂໍໂທດຫຼາຍໆເນາະ ບໍ່ໄດ້ໄປ. ໂອ້ຍ ສະລາໂອນກໍຍັງບໍ່ເຫັນເນາະ. ເຮົາວ່າຊິໄປຢູ່ ແຕ່ວ່າຈັກມັນແນວນັ້ນແຫຼະ ກໍອີກຢ່າງເຮົາກໍຄາວຽກ ຫາໄປຮັບງານນັ້ນງານນີ້ ແຕ່ເອົາເງິນເຂົາມາຈ່າຍກ່ອນ ແລ້ວກໍຄືມື້ວານຊືນນີ້ ມື້ວານນີ້ກໍບໍ່ໄດ້ມານີ້ ໄປເອົາເງິນແບບເຂົາຈ້າງລ້າງຖ້ວຍຫັ້ນນະ 300,000 ໄປເອົາເງິນເຂົາກິນກ່ອນຫຼາຍມື້ແລ້ວ. ແລ້ວບັດນີ້ຫັ້ນບໍ່ມີໃຜລ້າງ ເຂົາບໍ່ໄດ້ຈ້າງຄົນຕິ ບໍ່ໄດ້ບອກເຂົາເນາະ. ຢູ່ທີ່ເລີຍເຂົາຈ້າງນະ ຢ່າໄປນະ. ໂອ້ຍ ເຮົາລ້າງຮຽບຮ້ອຍໝົດແລ້ວແພງ. ໂອ້ຍ ຈະໄປແລ້ວແຫຼະ ໄປລ້າງແທນເຮົາ ເຮົາເອົາເງິນໄປຈ່າຍແລ້ວແພງ. ເຮົາກໍບໍ່ໄດ້ວ່າຕິ. ເຂົາໄປຈ້າງຕໍ່ອີກບໍ່? ບໍ່ແຫຼະ ເຂົາວ່າຈະຊິໄປ ເຮົາກໍຊິໄປ ພາໄປ ເອົາໄປບໍ່? ໄປ. ໄປລ້າງແທນເຮົາຫັ້ນນະ ແຕ່ວ່າເງິນເຮົາກິນໝົດແລ້ວ. ກິນມັນເອົາມາໃຫ້ໄດ້ເຫີຍ. ບໍ່ແລ້ວ ເຂົາບໍ່ໃຫ້ແລ້ວ. ມີແລ້ວມາໃຫ້. ຄືສຽງດັງແທ້. ລ້າງແທນໄປ ລ້າງໄປໄດ້ເງິນກໍບໍ່ລ້າງທັງໝົດໄດ້ນີ້. ລ້າງແຫຼະ. ແມ່ ບໍ່ໄດ້ວ່າລ້າງຢ່າງດຽວເດ້. ມັນແບບວ່າ ເບຍກໍໂຕ ບັກຫຼາຍແກັດໜຶ່ງ ຈົນແບບວ່າສະອອນວ່າຊິລັກເອົາມາຂາຍ. ໂອ້ຍ ຢ່າແລ້ວວ່າ ເກງໃຈເຂົາ. ເຂົາແບບວ່າ ຮະ ໃຫ້ແມ່ເມືອ. ສະບາຍດີ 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 ເອົາ ສະບາຍດີ ສະບາຍດີ. ຈັກ ຊົງ ມາເອົາເຂົ້າໃຫ້ແດ່. ອ່ະ ບໍ່ມີໃຜຜູກແຂນໄດ້ແມ່ເຖົ້າເອີຍ ຜູກແຂນຍ້ອນຫຼັງແມ່ເຖົ້າເອີຍ. ອ່ະ ອ້າວ ຢູ່ດີມີແຮງເດີແມ່ເຖົ້າເດີ ໄດ້ເຮືອນໄດ້ຊານເນາະ ໄດ້ຄົບໝົດທຸກສິ່ງທຸກຢ່າງແຫຼະ ໃຫ້ອາຍຸໝັ້ນຂວັນຍືນແມ່ເຖົ້າເອີຍ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນີ້ແຫຼະ. ໂດຍ ບໍ່ໄດ້ຝັນຫຍັງເລີຍບໍ່? ບໍ່ຝັນ ໃຫ້ລູກໃຫ້ຫຼານທີ່ນີ້. ໂອ້ຍ ຢ່າຊິຝັນແດ່ເນາະ ບໍ່ຝັນກໍໄດ້ ເອົາຕົງໆໂລດໄປ. ຈະລະກໍຄືຢູ່ດີມີແຮງເດີ. ໂດຍ ແມ່ເຖົ້າເອີຍ ເຮົາກໍຄິດນຳຊຸມເຈົ້າຢູ່ຈ້ອຍໆຫັ້ນແຫຼະ ບໍ່ໄດ້ ແຕ່ວ່າເຮົາບໍ່ໄດ້ໄປ ເຮົາກໍຄາວຽກ. ໄດ້ສິ່ງນັ້ນເດີ. ສາທຸ ມາປາດຖະໜາເດີ. FC ກໍບໍ່ເຫັນເຮົາໄປເນາະ ກໍ ແມ່ນ ຢູ່ດີມີແຮງເດີ. ແຕ່ວ່າເຮົາກໍ ຄືເວົ້າງ່າຍໆ ກໍເຮົາກໍມັນຫຼາຍອັນຫຼາຍແນວ ແມ່ເຖົ້າເອີຍ ຈັກຊິແລ່ນພຸ້ນແລ່ນພີ້ ຄັນແລ່ນພຸ້ນຄັນແລ່ນພີ້ ຈົນຊິເປັນແນວອື່ນຫັ້ນນະ. ຄືແບບວ່າເຮົາເຮັດແນວໃດກໍໄດ້ ຂໍພຽງແຕ່ໃຫ້ເຮົາໄດ້ເງິນໄດ້ຄຳຫັ້ນນະ ມາຈຸນເຈືອຄອບຄົວຫັ້ນ. ແມ່ນນະ. ຄືແບບເຮືອນເອື້ອຍຊາຍ ແລ້ວກໍມີ ຄືເຮົາຊິ ທຸກຢ່າງເຮົາຊິແຊັດຖາມທາງນ້ອງເພິ່ນກ່ອນເດ້. ເຮົາຊິແຊັດຖາມວ່າມີຫຍັງໃຫ້ເຮັດຊ່ອຍບໍ່ ມື້ນີ້ໄດ້ເຮັດຫຍັງບໍ່ ຖ້າວ່າເພິ່ນວ່າບໍ່ມີ ເຮົາກໍບໍ່ໄດ້ເຂົ້າມາຫັ້ນນະແມ່ເຖົ້າ. ຄືເຮືອນເຈົ້າຄືກັນ ເຮືອນໃຜຄືກັນ ແຕ່ວ່າສ່ວນຫຼາຍເຮົາແຊັດໄປແລ້ວເພິ່ນບໍ່ຄ່ອຍອ່ານຫັ້ນນະ. ແຂງເປຢູ່ ແຂງເປຢູ່ກໍໄປຊຸກລໍນະບໍ່. ເຮົາແຊັດ ບາງທີເຮົາໂທກໍເພິ່ນບໍ່ຄ່ອຍອ່ານ ບໍ່ຄ່ອຍຮັບ ເພາະວ່າເພິ່ນກໍວຽກຫຼາຍ ເຮົາກໍບໍ່ວ່າບໍ່ຕິດອກ. ແຕ່ວ່າເອົາຍາມໃດກໍມີແຕ່ວ່າບໍ່ມີວຽກ ເຮົາກໍຕ້ອງໄປເຮັດທາງອື່ນເນາະ ເພາະເຮົາຕ້ອງຫາເງິນລ້ຽງຄອບຄົວເຮົາ. ແມ່ນ. ຖ້າວ່າມີກໍບອກວ່າມີ ເຮົາກໍບໍ່ວ່າຫຍັງຫັ້ນນະເນາະ ເພາະວ່າມື້ນີ້ເຮົາກໍບໍ່ຮູ້ເດ້ ກໍມີແລ້ວເຮົາຊິແຊັດບອກ ແຕ່ວ່າເຮົາກໍບໍ່ເຄີຍເຫັນນ້ອງເພິ່ນແຊັດຈັກເທື່ອດອກ ແຕ່ວ່າກໍບໍ່ເປັນຫຍັງດອກ ເຮົາກໍຊິທ່ຽວມາຈອບມາແລ້ວ ໝ່ອງໃດເຮົາບໍ່ມີຫຍັງຊ່ອຍໝູ່ ເຮົາບໍ່ກ້າເຂົ້າໄປ ບໍ່ແບບວ່າເຮົາບໍ່ໄດ້ຊ່ອຍເງິນ ບໍ່ໄດ້ຊ່ອຍຄຳ ມາຊ່ອຍແຕ່ເຫື່ອແຕ່ແຮງ ເຮົາຊິແລ່ນໄປຊ່ອຍແນວໃດ ເຮົາກໍຍັງບໍ່ຮູ້ຄືກັນນະ ເຮົາກໍບໍ່ຮູ້ວ່າຈຸດເລີ່ມຕົ້ນເຮົາຊິໄປເຮັດແນວໃດຫັ້ນນະ. ຖ້າວ່າເຮົາເປັນສະພານບຸນ ໄດ້ແບບນັ້ນ ແຕ່ຖ້າໃຫ້ເຮົາມານັ່ງເຝົ້ານັ່ງແງນຖ້າເຮັດນຳ ມັນກໍ ມັນບໍ່ແມ່ນແນວເນາະ ແມ່ເຖົ້າ ເຈົ້າວ່າບໍ່? ຮະ ຢູ່ໃສ? ພາສເຕີມີຮຽນເລີຍຮະ ເຂົ້າຫັ້ນແຫຼະ. ເຂົ້າໄປກ່ອນເດີ ຢ່າລືມ. ແລ້ວຄືໄປສອງຄົນ? ຈາກພວກຂ້ອຍສອງໄປ. ຮະ? ຊູກໍເອົາບໍ່ ສອງຄົນ? ບໍ່ ລາວໃຫ້ໄປແກະເອົາລົດ ລົດແລ່ເປັນແບບນັ້ນນະ. ແລ້ວເຈົ້າຄືໄປສອງຄົນ ຄືບໍ່ໄປຜູ້ດຽວ? ບໍ່ ເພິ່ນຢາກໄປຊື້ເຄື່ອງນຳ. ເອົາ ໄປ. ເງິນອອກແລ້ວຊະບໍ່? ບໍ່ ເງິນທີ່ແມ່ເພິ່ນຝາກມາໃຫ້ນັ້ນແຫຼະ. ທີ່ອັນນັ້ນຊື້ເຄື່ອງຂອງເຮືອນນັ້ນແຫຼະ. ໂອເຄ ເອົາ ສະບາຍດີເດີ ລືມ ໄປ. ເອົາ ເຮົາເນາະ ກະຄິດໜັກແລ້ວ ເຮົາບໍ່ແມ່ນສະພານບຸນທີ່ວ່າ ງົບປະມານຫຍັງບໍ່ໄດ້ມານຳເຮົານະ ເຮົາກໍຈັກຊິແລ່ນເຂົ້າໄປແນວໃດນະ ຈຸດເລີ່ມຕົ້ນມັນກໍ ເຮົາມີແຕ່ຊ່ອຍເຫື່ອຊ່ອຍແຮງນະ. ໂອ້ຍ ຊ່ອຍເຫື່ອຊ່ອຍແຮງນະ ໂອ້ຍ ຊາວດາວໂອນກໍມີມາເນາະ. ແລ້ວບັດນີ້ ສົມມຸດວ່າເຂົ້າໄປເນາະ ຈັກ FC ກໍວ່າເຮົາແບບວ່າໄປອັນນັ້ນອັນນີ້ຫັ້ນນະ ເຮົາກໍບໍ່ກ້າແດ່. ແຕ່ຕັ້ງແຕ່ວ່າຄືແນວນີ້ໄດ້ບໍ່ ເພິ່ນເລີ່ມເຮັດແລ້ວ ບັດໃກ້ຊິແລ້ວແລ້ວ ເຮົາເພິ່ນແລ່ນມາຫັ້ນນະ. ເຮົາບໍ່ໄດ້ຄິດໜ້ອຍ ບໍ່ໄດ້ຄິດຫຼາຍດອກ ເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ກໍສຸດແລ້ວແຕ່ເພິ່ນເນາະ. ແມ່ນ. ຈິດໃຈໃຜມັນຫັ້ນນະ. ອັນນີ້ກໍແລ້ວແຕ່ຜູ້ໃຫຍ່ເພິ່ນທີ່ເມດຕາເນາະ ເຮົາກໍບໍ່ໄດ້ຕິບໍ່ໄດ້ກ່ຽງດອກ. ແມ່ນ. ນ້ອງໄດ້ເຮົາກໍດີໃຈນຳ. ສຳລັບເຮົາຫາ ເຮົາກໍຕາມພາສາສະເງີະເຮົານີ້ແຫຼະ ໄປຫັ້ນໄປນີ້ຕາມ ເຮັດແນວໃດກໍໄດ້ ໃຜຢູ່ວ່າແນວໃດກໍຢ່າ ບໍ່ໄດ້ສົນໃຈນຳ ບໍ່ໄດ້ໄປອີ່ຫຼີເດ້. ເຮົາໄປກາງຄ່ຳກາງຄືນ ບາງເທື່ອຖ້າວ່າມີງານແບບເລັ່ງດ່ວນຫຍັງມາ ເຮົາໄປເຮົາບໍ່ໄດ້ຢ້ານເດ້. ໄອ້ເວົ້າພື້ນວ່າຢ້ານກໍຢ້ານຢູ່ດອກ ແຕ່ວ່າຄວາມທີ່ວ່າເຮົາຢາກໄດ້ຫຼາຍກວ່ານຳແມ່ເຖົ້າ ເຮົາຈັ່ງໄປຫາ. ນຶກເຖິງປາກທ້ອງລູກຫັ້ນແຫຼະ. ໂອ້ຍ ເບິ່ງເຮົາສ່ອງລົດນຳເດີ ຜູ້ນ້ອຍໆນີ້ຊິລົດລົດເຮົາ. ໄປແມ່ເຖົ້າ ຍ່າງໄປນີ້ເຮືອນຊາປະ ໄປ ໄປ. ດຽວຊິຊວນແມ່ເຖົ້າໄປນັ່ງນີ້ຢູ່ ເອົາມາກອງທາງເຮົາ ເຮົາກໍຍັງຊິ ເຮົາກໍຕັດຟືນຄືກັນເດ້. ຕັດບໍ່? ຕັດເລີຍເດ້ ຕັດໄດ້ສອງສາມລໍ້ເລີຍ. ຍັງໄມ້ນີ້ພໍ ເຮົາກໍຄັນໄມ້ພໍແລ້ວກໍມັນແລ້ວເນາະ. ສອງສາມລໍ້ແລ້ວ ມີແຕ່ວ່າຖ້າຫາບ່ອນກອງແລ້ວກໍຊື້ຟືນມາຕື່ມອີກຫັ້ນນະ. ຊື້ຟືນນະ ບໍ່ລອດແທ້ແນວເອົາມາ ວ່ານີ້ກໍບໍ່ໄດ້ອອກ ເພາະວ່າອ້າຍເຮົາກໍຕັດຊ່ອຍເດ້ ມັນຕັດຢູ່ແຖວເຮືອນເດ້. ຕັດຢູ່ເຊີ ແຖວເຮືອນຫັ້ນແຫຼະ ລາວຊິໄປໃສໄດ້ ລາວກໍຄ່ອຍຕັດທີລະເລັກທີລະໜ້ອຍໃຫ້ເຮົາຫັ້ນແຫຼະ. ໂອ້ຍ ສາລາ ຈັກໜ້ອຍກໍຂະດຸດອີກແລ້ວເດ້. ດຸດອີກແລ້ວບໍ່? ດຸດອີກແລ້ວ ຈັກໜ້ອຍກໍໄດ້ໄປເອົາອີກ ຊວນແມ່ເຖົ້າຍ່າງໄປຫຼິ້ນພຸ້ນ. ທາງພຸ້ນເດ້. ໄປ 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 ໄປນາງ ໄປ ໄປຫຼິ້ນເຮືອນຊາຊາໄປ. ໂອ້ ປ້າຄືຄາມື ໂອ້ຍ ເມື່ອກີ້ນີ້ຄືບໍ່ເຫັນເຫົ່າ. ດຽວຊິພາແມ່ເຖົ້າຍ່າງໄປເຮືອນສາວສາກ່ອນ. ແມ່ເຖົ້ານ້ອງທົງ ເບິ່ງສະໜອງບັກໃຫຍ່ໜຶ່ງຫາບໍ່ມີ. ອີຫຍັງແຫຼະນະ? ແມ່ເຖົ້ານ້ອງທົງ ໄປຫາຢູ່ຫາກິນ. ເອົາ ສະບາຍດີເດີ ສະບາຍດີ ສະບາຍດີສາວແຫຼມ. ມັນກຸຍຄວາຍແມ່. ກຸຍ ນ້ອງໂຕພຸ້ນນະ ວ່ານ້ອງບັກໃຫຍ່ ສະຈົນ ລາວສະວິງເນາະ. ກຸຍມັນຫອມ ຫອມຂີ້ ເຂົາເອີ້ນຫຍັງກໍນີ້ ສະວິງເດ້ເນາະ ສະວິງແລ້ວຫວາ. ບ້ານນອກເຮົາເອີ້ນສະວິງ. ບໍ່ແມ່ນເຂົາເວົ້າ. ເຮົາກໍບໍ່ແມ່ນຄົນໃນເມືອງເດີ ແຕ່ເຮົາບໍ່ຮູ້. ກໍວ່າ ຈະຮູ້ບໍ່ ຄົນໄທເຂົາເອີ້ນອີຫຍັງ? ຄືມາແຕ່ບ້ານບໍ່? ບໍ່ ຂອງແມ່ລີ ຂອງແມ່ເຖົ້າ ຂອງແມ່ເຖົ້າ. ໄປແຫຼມ ໄປເບິ່ງດູຫາ. ແຂ້ງໃນບຶງໃນຫຍັງໃນ ແນວນັ້ນແຫຼະ ເບິ່ງແຂ້ງແບບນັ້ນແຫຼະ. ໄປດູແຫຼມ ໄປດູ. ເອີຍ ຂ້ອຍກໍເຄີຍຫາ. ບໍ່ໄດ້ ຂ້ອຍຊິຈັກຄືຊື່ຫາ ຖືກທີ່ໄດ້ປາພັນ. ແຕ່ກີ້ເຮົາຢູ່ບ້ານໜອງຜືເດ້ ເຮົາຄົນບ້ານໜອງຜືເດ້ ແຫຼມ ຊ່ວງໜ້າຝົນຕົກນ້ຳຖ້ວມນະ ເອົານີ້ແຫຼະໄປນັ່ງແຊ່ຢູ່ວ່າປີ້ງເຂົ້າ. ໂອ້ຍ ມັນບໍ່ເຂົ້າຮີບໍ່? ເຂົ້າຫັ້ນແລ້ວ. ໂອ້ຍ ຕາຍ ມັນນັ່ງແຊ່ ນີ້ ເຂົ້າປາພັນໄດ້ ຊອນຢູ່ທີ່ໄດ້ ນີ້ນະ. ເອົ້າ ເອົາໄປຕັກເອົາອັນນັ້ນ ບ້ານໜອງຜືເນາະ ປີ້ງບັກຫຼາຍເນາະ. ໂອ້ຍ ບ້ານເດັກຊາຍບ້ານນອກ ເຮົາໄປນັ່ງແຊ່ນັ້ນແຫຼະ ໄປເທາະໄປນີ້ແຫຼະ ແມ່ນລະ ປີ້ງເຂົ້າ ໄປລູກ ແຊ່ນ້ຳເກືອໄດ້ຈະອອກຫາ. ເອົາ ນັ່ງແຊ່ນ້ຳເກືອ. ແມ່ນຄວາຍນ້ອງບັກໃຫຍ່ໜຶ່ງ ບໍ່ແລ້ວໄປສະບໍ່ໄດ້ມີພີ່ສັງ. ເອົາ ສະບາຍດີເດີທາງນັ້ນເດີ ນ້ອງເກັ່ງກັບນ້ອງລາຕີເນາະ ເພິ່ນກະມາເຮັດອັນນີ້ໃຫ້ສາວໆ ເພິ່ນເອີຍ ໃຄແນ່ເນາະ ໄດ້ແຟນເປັນຊ່າງເນາະ. ຕໍ່ເຕີມເຮືອນຄົວຄືວ່ານີ້ແຫຼະ ໄປນະ ຈະໄປສອນຢູ່ໃສ? ບໍ່ ນີ້ວ່າຈະມາແຕ່ໜອງພຸ້ນ ບໍ່ແມ່ນວ່າຊະ. ໄປສອນມາແຕ່ຕະຫຼາດ. ໄປສອນໂຕບັກໃຫຍ່ໜຶ່ງ. ໄປໃສມາ? ໃຄຢູ່ເນາະ ຊ່າງໂຕນ້ອຍເນາະ ແຕ່ວ່າ ສະບາຍດີເດີພໍ່ເຖົ້າ ພໍ່ເຖົ້າກໍມາຊ່ອຍເນາະ. ບໍ່ ມືມີຖ່ານໃຫ້ແມ່ກ່ອນ. ຢ່າໄປນະ ໃຫ້ກຳລັງໃຈກ່ອນ. ກຳລັງໃຈໃຜເຮີ້ຍ? ເອົາ ແຖວນີ້ແຫຼະ ໂອ້ຍ ຊຸມເຮົານີ້ແຫຼະ ຜູ້ບ່າວພຽງອີກ. ຂ້ອຍກໍເລີຍວ່າໃຫ້ກຳລັງໃຈຜູ້ບອກຜູ້ບ່າວ ພໍ່ເຖົ້າເດ້ຜູ້ບ່າວ. ໂອ້ຍ ໃຫ້ກຳລັງໃຈຜູ້ນັ້ນກໍເຂົາມີຄູ່ເດ້ຊະ. ບໍ່ແມ່ນ ກຳລັງໃຈທີມງານເຮົານີ້ແຫຼະ ຊິໄປເລື່ອງຜູ້ບ່າວຜູ້ບ່າວນີ້ເສຍອີກ. ບໍ່ແມ່ນຜູ້ບ່າວກໍບໍ່ໃຫ້ກຳລັງໃຈບໍ່ໄດ້ເຕ. ບໍ່ເດ້. ໂອ້ຍ ຕາຍແລ້ວຊະ ຖ້າຕ້ອງເປັນຜູ້ບ່າວເລີຍນະຊະ. ທຳມະດາແລ້ວເວົ້າ ອາຫານຫູອາຫານຕາເດ້. ຂໍຫຍອກເດີພີ່ນ້ອງ. ໂອ້ຍ ເວົ້າອີ່ຫຼີກໍໄດ້ນະ ເປັນຫຍັງດອກ ຄັນແມ່ນຢ້ານ ບໍ່ຢ້ານຜົວເຕະບໍ່? ຜົວກໍຢູ່ຄົນລະບ່ອນເນາະ. ຜົວບໍ່ເບິ່ງຄລິບບໍ່? ຜົວເຮົາບໍ່ມາ ຍັງຊິວ່າຢ້ານຜົວ. ຜົວຢູ່ຄົນລະບ່ອນ ຜົວບໍ່ໄດ້ເບິ່ງຄລິບບໍ່? ບໍ່ເຮີ້ຍ ຊ່ວງນີ້ຜົວບໍ່ໄດ້ຖ່າຍຄລິບ ຜົວບໍ່ໄດ້ເບິ່ງເລີຍ. ເຊົາຖ່າຍແລ້ວ. ຊິວ່າເຊົາກໍເຊົາ ຮອດປີ. ຄືບໍ່ຖ່າຍແບບສະສົມເອົາ? ທາງນີ້ກໍຖ່າຍແບບຕາມອາລົມນະ ມື້ນີ້ຖ່າຍແລ້ວ ຖ່າຍ ຕາມອາລົມ ເບິ່ງຄົນຕາມອາລົມກ່ອນ. ໂອ້ຍ ຂ້ອຍອາຍເດ້ ບໍ່ໄດ້ເຂົ້າກ້ອງແຕ່ເຫິງເລີຍ. ເອີຍ ເວົ້າໄປອີກແລ້ວ. ເອົາອີ່ຫຼີ ມັນຊິຖ່າຍຄລິບ ຊ່ອງກໍຊິປິດແຫຼະ. ເອົ້າ ອູ້ ອຸດສ່າຜ່ານແລ້ວ ຍັງ ເຈົ້າກໍບໍ່ຂາຍຊ່ອງຊະ? ວ່າຄິດວ່າ ຊ່ອງຜ່ານລະຂາຍກໍໄດ້ເດ້. ບາງທີກໍຍັງຢາກເຮັດເດ້ ແບບ ຈັກໜ້ອຍລູກເຂົາໂຮງຮຽນ ຈັກໜ້ອຍເພິ່ນຢາກເຮັດອີກ. ຖ່າຍທີລະເລັກທີລະໜ້ອຍ ເກັບສະສົມເງິນໄວ້ໃຫ້ເຈົ້າ. ຫາກໍໄດ້ 10 ດອນ ຕັ້ງແຕ່ເຫິງໄດ້ປີໜຶ່ງແລ້ວໄດ້ 10 ດອນນະ. ຖ້າຊ່ອງຜ່ານລະຂາຍກໍໄດ້ເດ້ ມີຄົນຢາກເຮັດຊ່ອງອີກ. ໃຜກໍຢາກເຮັດຊ່ອງ ມີແຕ່ວ່າເຈົ້າກໍບອກໃນຄລິບເຈົ້າວ່າ ຂາຍຊ່ອງເຈົ້າໃຫ້ຜູ້ອື່ນ ໃຫ້ເຈົ້າ ໃຫ້ເຂົາປ່ຽນບັນຊີເຂົານະ. ບໍ່ໄດ້ຂາຍ ບໍ່ໄດ້ຫຍັງດອກ ປະໄວ້ໃນໂທລະສັບນີ້ແຫຼະ. ເຈົ້າກໍລອງ ເຈົ້າກໍຖ່າຍສະສົມຈັກປີ ຢ່າມຖ່າຍສະສົມໄປໂລດ. ຈັກຊິຖ່າຍຫຍັງເຮີ້ຍ ຢູ່ແຕ່ໃນເຮືອນ ກັບຄົນດຽວ ຄົນເບິ່ງກໍມີຢູ່ເຈົ້າຕະກີ້. ດຽວນີ້ບໍ່ມີເລີຍ. ຊິມີຫຍັງຈະບໍ່ຖ່າຍ ສອງຄັນ. ຂໍຮ້ອງຫຍັງ? ໂອ້ຍ ຊຸມເວົ້າແຄ່ຂ້ອຍນະ. ຂ້ອຍບ້າ ເຂົາວ່າມັນມີແຮງນີ້. ເທົ່າຫຼ້າເດີ ພາຂ້ອຍເວົ້າ. ເອົາ ໃຫ້ນ້ອງລາຕີເພິ່ນຖ່າຍຄລິບກ່ອນເນາະ. ໂອເຄ ສະບາຍດີເດີ. ມາ ໂດຍເນາະ ເຮົາ ຂົາ ແຕ່ທາງສາລາກໍພໍດີມາແຕ່ເຮືອນຂອງສາວສາ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮົາກໍບໍ່ຮູ້ຈັກຊິເຮັດຫຍັງເນາະ ເຮົາກໍໄປບໍ່ຖືກທາງ ພໍ່ແມ່ພີ່ນ້ອງເອີຍ ຄືທາງນ້ອງໆເພິ່ນເຮັດແລ້ວແລ້ວຫັ້ນນະ ອີກຢ່າງກໍຕັ້ງແຕ່ເລີ່ມເຮົາກໍບໍ່ໄດ້ມາຊ່ອຍເພິ່ນຫັ້ນນະ ພໍນີ້ພໍໃກ້ຊິແລ້ວແລ້ວ ເຮົາພັດແລ່ນມາ ມັນກໍຄວາມຮູ້ສຶກກໍຈັກແນວໃດ ກໍເລີຍແບບວ່າ ຖອຍອອກມາກ່ອນ ມາຫາປ້ານາງກ່ອນ ພໍ່ແມ່ພີ່ນ້ອງເອີຍ ມາຖ່າຍປ້ານາງຫຍິບຖ່ານກ່ອນ ຄະແນນຢ່າປະກາດຫາເຮົາໃນຄລິບວ່າ ເຮົາຢ້ານບໍ່ໄດ້ຄ່າໂຮງຄ່າແຮງແນວນັ້ນແນວນີ້ເນາະ ຄືປາກບໍ່ຕົງກັບໃຈກໍຢ່າແຫຼະເຮົາຫາ ເອົາຕົງໆ ເອົາທີ່ແນ່ໆ ກໍຄືວ່າ ຄືຕົວຕະຫຼົກແຫຼະ ໄປຖ່າຍໝ່ອງໃດກໍ ຈັກຊິເລີ່ມຈັ່ງໃດ ຖ້າເຮົາກໍບໍ່ແມ່ນ ງານກໍບໍ່ໄດ້ມາທາງເຮົາຫັ້ນນະ ກໍຂໍໃຫ້ຜູ້ໃຫຍ່ເຂົ້າໃຈນຳກັນແນວນີ້ເດີ ພໍ່ແມ່ພີ່ນ້ອງ ຢ່າວ່າ ບໍ່ແມ່ນສາລາບໍ່ຢາກໄປຊ່ອຍ ກໍງານບໍ່ໄດ້ມາທາງເຮົາ ເຮົາມີແຕ່ເຫື່ອແຕ່ແຮງ ຈັກຊິແລ່ນເຂົ້າໄປຊ່ອຍແນວໃດ ແບບວ່າໝູ່ກໍເຮັດຊິແລ້ວແລ້ວຫັ້ນນະ ມາຕາມຫຼັງໝູ່ ໄປ ຈັກຊິໄປຢືນເວົ້ານຳໃຜ ກໍບໍ່ມີໃຜເວົ້ານຳ ກໍແລ່ນມາຊະແລ້ວເຮົາກໍ ເນາະ ຄືເຮົາກໍເປັນຜູ້ໃຫຍ່ແຫຼະຫັ້ນນະ ເຮົາກໍເບິ່ງສີໜ້າ ເຮົາກໍເບິ່ງອອກເນາະ ພໍ່ແມ່ພີ່ນ້ອງເອີຍ ກໍຄືແບບວ່າ ແຕ່ວ່າຂໍຢ່າງດຽວ ແຕ່ວ່າຢ່າໄປເວົ້າໃນຄລິບແບບວ່າ ທາງເຮົານີ້ບໍ່ໄປຊ່ອຍ ຍ້ອນບໍ່ໄດ້ເງິນໄດ້ຄຳອີ່ຫຍັງຫັ້ນນະ ບໍ່ ໃຜຊິບໍ່ຢາກໄປຊ່ອຍ ຄັນວ່າມີວຽກເຮັດ ມີຄລິບໃຫ້ລົງເນາະ ຊ່ອຍເຫຼືອຜູ້ນັ້ນຜູ້ນີ້ ກໍເຮົາກໍແຮ່ງເຕັມໃຈແຫຼະ ພໍ່ແມ່ພີ່ນ້ອງເອີຍ ແຕ່ຖ້າວ່າໝູ່ບໍ່ຊວນ ເຖິງຊິຊວນກໍຊວນແບບບໍ່ເຕັມໃຈ ເຮົາກໍບໍ່ກ້າມາປານໃດ ພໍ່ແມ່ພີ່ນ້ອງເອີຍ ຊວນຕອນທີ່ສາຍໄປແລ້ວ ກໍຈັກຊິວ່າແນວໃດເນາະ ຕອນໃກ້ຊິແລ້ວຫັ້ນນະ ບໍ່ແມ່ນຊວນດອກ ມີແຕ່ທາງເຮົານີ້ແຊັດຖາມຕະຫຼອດ ແຕ່ທາງເຂົາກໍບໍ່ເຄີຍອ່ານ ບໍ່ເຄີຍຕອບ ບໍ່ເຄີຍຮັບໂທລະສັບເຮົາ ແຕ່ເຮົາຫາກໍມາເຫັນໃນຄລິບມື້ນັ້ນແຫຼະ ເຮົາກໍຈັ່ງໄດ້ຮູ້ຄວາມຈິງເນາະ ວ່າເລື່ອງລາວເປັນມາແນວໃດ ແລ້ວກໍ FC ທີ່ວ່າດ່າວ່າ ທາງເຮົາບໍ່ມີນ້ຳຈິດນ້ຳໃຈຫັ້ນນະ ກະເຮົາກໍໄປຫ້າມຈິດໃຈເພິ່ນບໍ່ໄດ້ ແຕ່ຢາກໃຫ້ທາງ FC ແລ້ວກະຜູ້ໃຫຍ່ໃຈບຸນ ພໍ່ແມ່ພີ່ນ້ອງພິຈາລະນາການກະທຳກັບຄຳເວົ້າເນາະ ວ່າມັນຄືກັນບໍ່ ທາງເຮົາກໍມີວຽກເຮັດງານທຳຂອງເຮົາ ຄັນເຮົາບໍ່ເຮັດເຮົາກໍບໍ່ໄດ້ກິນ ແຕ່ວ່າມັນກໍ ຄືຖ້າວ່າເຮົາມາແລ້ວເຮົາກໍເຮັດ ຄືແບບ ຈັກຊິໄປເຮັດຫຍັງ ຈັກຊິໄປເລີ່ມຕົ້ນໝ່ອງໃດ ເຮົາກໍເຮັດບໍ່ຖືກຄືກັນ ພໍ່ແມ່ພີ່ນ້ອງເອີຍ ແຕ່ຖ້າວ່າຜິດພາດໃດກໍກາບຂໍໂທດຂໍອະໄພເດີ ອັນນີ້ກໍບໍ່ໄດ້ມາຂາຍຂີ້ໜ້າກັນ ແລ້ວກໍບໍ່ໄດ້ມາເວົ້າໃສ່ຜູ້ໃດ ຄືເວົ້າຕາມຄວາມຈິງເນາະ ຖ້າວ່າໃຜບໍ່ຕົກຢູ່ໃນສະພາບຕອນນີ້ກໍຄືຊິບໍ່ຮູ້ດອກວ່າຄວາມຮູ້ສຶກມັນເປັນແນວໃດເນາະ ວ່າເວລາເຮົາເຂົ້າໄປແລ້ວໝູ່ຄູ່ບໍ່ຢາກເວົ້ານຳຫັ້ນນະ ຈັກເຮົາຊິໄປເຮັດ ຈັກຊິໄປຫຍິບໝ່ອງໃດ ຂະໜາດກ້ອງເຂົາຖ່າຍແທ້ໆ ເຂົາຍັງບໍ່ຫັນມາຫາເຮົາ ທັງທີ່ໄດ້ຍິນສຽງເຮົາແທ້ ຈັກເຮົາຊິໄປກ່າວສະບາຍດີແນວໃດ ສະຫວັດດີແນວໃດ ໂອເຄ ພໍ່ແມ່ພີ່ນ້ອງ ບໍ່ໄດ້ຊີຣຽສເລື່ອງນີ້ ພໍ່ແມ່ພີ່ນ້ອງ ເວົ້າຫຼາຍຢ່າຍກັນຫ່າງເນາະ ທາງສາລາກໍຊິໄດ້ຈົບຄລິບ ພໍ່ແມ່ພີ່ນ້ອງເອີຍ ມີແຕ່ວ່າເວົ້າຫຍັງມີຫຍັງກໍໃຫ້ລົມກັນຈົບເຈືອເນາະ ຄົນເຮົາເຄີຍທຸກເຄີຍຍາກຄືກັນມາກ່ອນຫັ້ນນະ ຄົນເຮົາມັນກໍມີດີມີຊົ່ວຄູ່ກັນໄປ ພໍ່ແມ່ພີ່ນ້ອງ ມີສູງໄດ້ກໍຕ່ຳໄດ້ ບໍ່ແມ່ນວ່າຊິຢຽບຫົວກັນຂຶ້ນໄປແບບນີ້ເນາະ ໂດຍ ທາງສາລາກຳລັງສຳພາດສະດວກ ກໍຈະສະຫງັກກັບມາພີ້ເລີຍ ໃສ່ລູກກໍເດີ ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຈົບຄລິບແລ້ວ ພໍ່ແມ່ພີ່ນ້ອງເອີຍ ຖ້າວ່າເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພເນາະ ມັນຄຽດລະບ່າວມັນ ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີປ້ານາງ ໂດຍ ສະບາຍດີ ສະບາຍດີເດີສາວນ້ອຍ ມາຫຍິບຖ່ານຊ່ອຍບໍ່? ຊ່ອຍປ້າ ໄປຫຼືບໍ່ສາວດວງ? ໄປແລ້ວ ໄປເອົາລູກ ສະບາຍດີເດີ ສາວດວງໄປບໍ່ຖືກທາງເລີຍ ສາວດວງ ທາງຊິໄປເອົາລູກ ກຳລັງສຳພາດສາວດວງເລື່ອງຊ່ອງວ່າຈະສະຫງັກເລີຍ ໂດຍໆ ເນາະ.